ນັ້ນລະ. ເອົາ ກໍເອົາຫຍັງກິນກໍບໍ່ກິນ ມີແຕ່ເຂົ້າອັນເຢັນຢູ່ຂອງລາວ. ໂອ້ ພໍກິນແລ້ວບໍ່ກິນ. ຫຼົງປ່າ. ແບບຄືວ່ານີ້ມັນກໍບໍ່ລືມນະ ຫຼົງປ່າ. ເຂົ້າ ເອົາ ນັ້ນນະ ເອົາ ບໍ່ເອົາ. ເອົາ ກິນ ກິນ ນີ້ ປ້ານີ້ ເອົາ ເອົາ ນີ້ ກິນເຂົ້າກັບ ກິນເຂົ້າກ່ອນ. ບໍ່ເປັນຫຍັງ. ຍ່າງສັ້ນຫື່ນໆມາ. ເອົາ ນີ້ ເອົາ ກິນ. ມາລຸກທາງນັ້ນພຸ້ນນະ ມານະ. ລຸກທາງໃດ? ລຸກທາງນັ້ນມາ. ໂອ້. ວ່າໄປພຸ້ນ ຮະ ໄປພຸ້ນ ມາ. ເຂົາບໍ່ລືມ. ນີ້ນ້ຳເດີ ນີ້ນ້ຳເດີ. ຢ່າເອົາໃສ່ຢ່າເບື່ອນະ. ດຽວເຂົາເຈົ້າບໍ່ລືມ. ຫຼາຍທາງ ຫຼາຍທາງເລີຍລືມ. ເອົາ ຂຶ້ນເລີຍ ຂຶ້ນໄດ້ບໍ່? ໃຫ້ຈັກອັກເຢີບໍ່? ອັກດຸຣິຍັກບໍ່? ໂອ້ ຂຶ້ນໄດ້ຢູ່ເນາະ. ເກັ່ງຢູ່. ເດີ ຂອບໃຈໝົດທຸກຄົນເດີ ຂອບໃຈທີ່ໄດ້ສົ່ງຂ່າວສົ່ງງານເນາະ ຖືວ່າ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວດຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດພີ່ນ້ອງ. ຄລິບນີ້ກໍເປັນຄລິບທີ່ວ່າຂ່າວດີຫຼາຍພີ່ນ້ອງເອີຍເນາະ ທີ່ວ່າມີທາງນາຍບ້ານ ແລ້ວກະຊາວບ້ານບ້ານໂພນທອງ ແລ້ວກະຫຼາຍໆຄົນທີ່ຕິດຕາມບ່າວບຸນນຳພີ່ນ້ອງ ໄດ້ສົ່ງຂ່າວມາບອກວ່າ ມາຮັບເອົາແມ່ເຖົ້າແພດແດ່ ແມ່ເຖົ້າແພດເດີນມາບໍ່ໄຫວເນາະ. ໂອ້ ສະແດງວ່າເປໝາກມ່ວງພີ່ນ້ອງເອີຍ ຢາກກິນໝາກມ່ວງ ແລ້ວກະເພິ່ນກະແບບວ່າຈະບໍ່ແມ່ນບໍ່ຢາກໜີດອກພີ່ນ້ອງເນາະ ຢາກໄປເອົາໝາກມ່ວງ ແລ້ວກະຢາກກິນໝາກມ່ວງ ແລ້ວກະມາຮອດກາງທາງສັ່ນແງກໆ ເຂົາເອົາເຂົ້າໃຫ້ກິນກໍບໍ່ກິນພີ່ນ້ອງເອີຍ. ເພາະວ່າຫຍັງຈຶ່ງບໍ່ກິນ ວະ ບໍ່ເຊື່ອໃຈຜູ້ໃດ ຢ້ານຕາຍເນາະ. ນອກຈາກບ່າວບຸນນຳຈະເອົາໄປໃຫ້ກິນ ແລ້ວເພິ່ນຈຶ່ງຈະກິນພີ່ນ້ອງ. ສະນັ້ນບ່າວບຸນນຳກໍຈະໄດ້ໄປແວ່ຊື້ຊີ້ນໄກ່ ຊື້ອີ່ຫຍັງຕ່າງຢູ່ກາງທາງເນາະ ເພາະວ່າຕອນນີ້ກໍເປັນເວລາທີ່ວ່າກຳລັງເຂົ້າໂຮງຮຽນຕອນແລງ ສ່ວນນ້ອງເຕົ້ານັ້ນກໍໄປເຂົ້າໂຮງຮຽນນຳປຸກກີ້ ແລ້ວກໍທາງໄອດີອອດ ແລ້ວກໍທາງແມ່ຂອງບ່າວບຸນນຳເນາະ. ສະນັ້ນຕອນນີ້ບ່າວບຸນນຳກໍຈະໄດ້ພາສາວນົກ ພາບຸນມີກັບບ້ານກັນ ກໍຈະໄດ້ແບ່ງກັນຢູ່ເນາະ. ຫຼັງຈາກທີ່ບ່າວບຸນນຳໄດ້ໄປເອົາແມ່ເຖົ້າແພດແລ້ວ ມາຢູ່ທີ່ບ້ານເນາະ ດູແລ ແລ້ວກໍຊິມອບໃຫ້ທາງສາວນົກເບິ່ງຢູ່ພຸ້ນ ແລ້ວກໍຊິບອກວຽກບອກງານຫຍັງໃຫ້ທາງສາວລີເນາະ ແລ້ວກໍນຳພາຜົວເພິ່ນເຮັດໃນສິ່ງທີ່ເຂົາເຮັດໄດ້ເນາະ. ແລະສ່ວນບ່າວບຸນນຳກໍຈະແມ່ນກັບຄືນມາເບິ່ງລູກເຕົ້າ ເພາະວ່າຢູ່ຊ່ວງທີ່ໄດ້ກິນຢາພີ່ນ້ອງເນາະ ໄດ້ປົວບາດແຜທີ່ວ່າເກີດມາແຕ່ປ່າແຫຼະພີ່ນ້ອງເອີຍເນາະ. ດັ່ງທີ່ຄລິບທີ່ແລ້ວເນາະ ທີ່ໄດ້ຮັບການຊ່ວຍເຫຼືອຈາກແມ່ຕິ່ມເນາະ FC ທາງຝັ່ງໄທ ແຕ່ອາໄສຢູ່ຍີ່ປຸ່ນນະຕອນນີ້ພີ່ນ້ອງເອີຍເນາະ. ພາບບັນຍາກາດນັ້ນຈະເປັນແບບໃດ ພວກເຮົາເດີນທາງໄປນຳກັນເນາະພີ່ນ້ອງເນາະ. ພົບກັນແຕ່ລະໄລຍະ ເພາະວ່າຈະໄດ້ໄປແວ່ເອົາຂອງຢູ່ຂອງກິນໃຫ້ແມ່ເຖົ້າເຮົາແດ່ ແລ້ວກໍຫຼາຍໆຢ່າງມາກມາຍທີ່ໜ້າຈະບໍ່ເອົາໄປລະ ເພາະວ່າເພິ່ນມີໝາກມ່ວງລະເນາະ. ເອົາແຕ່ນ້ຳ ເອົາແຕ່ເຂົ້ານີ້ແຫຼະພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ຄວາມເຊື່ອໃຈຂອງອັນເຂົາເນາະ ທີ່ວ່າເຂົາເຈົ້າ ບ່າວບຸນນຳວ່າ ເຂົາວ່າ ເອີ ສັນຢາກກິນເຂົ້າ ບ່າວບຸນນຳວ່າ ອັນເອົາເຂົ້າເຂົາກິນແດ່ເດີ ສັນ ຫາແລ້ວແຕ່ເຂົາບໍ່ກິນ ລາວຢ້ານຕາຍ ລາວບໍ່ກິນ ມັນສະແດງເຖິງວ່າລາວບໍ່ເຊື່ອໃຈຄົນອື່ນງ່າຍໆເນາະ ນອກຈາກຄົນທີ່ໄວ້ເນື້ອເຊື່ອໃຈເທົ່ານັ້ນ. ສະນັ້ນບ່າວບຸນນຳໄປ ແລ້ວເຮົາໄປເບິ່ງພາບບັນຍາກາດວ່າເພິ່ນຊິຕອບຮັບເຮົາແບບໃດເນາະ ວ່າຈະກິນຫຼືວ່າບໍ່ກິນເນາະ. ຕອນນີ້ບ່າວບຸນນຳຮູ້ຈຸດຢູ່ແລ້ວ ກໍຄືກາຍໄປທາງບ້ານພໍ່ຕົງເຫຼືອງ ອອກໄປທາງນາອຸ້ມພີ່ນ້ອງເອີຍເນາະ. ໄປ ແລ້ວໄປພົບກັນພີ່ນ້ອງເອີຍເນາະ. ຖືວ່າທ່ານຜູ້ຊົມເນາະ ຕອນນີ້ເຮົາກໍຈະມາແວ່ຊື້ອາຫານໃຫ້ທາງແມ່ເຖົ້າແພດກ່ອນ. ກິນຮາດເດີ ເດີ ຢູ່ແມ່ ເອີຍ ເອີຍ ໃສ ຊື້ຢູ່ໃສ ເອີ ຊື້ຢູ່ໃສ ເອີ ຈັ່ງຊັ້ນເນາະທ່ານຜູ້ຊົມເນາະ ລົງໄປຊື້ຂອງຢູ່ກິນ. ເອົາໂທລະສັບໜ່ອຍ ໂອນເງິນໄປໃສລະ ຕາຍ ລືມຊະວ່າ ອາຍາ ໂອ້ ຢູ່ໃນນີ້ ຕາຍແທ້ ຄັນລືມແລ້ວເນາະ. ຈັ່ງຊັ້ນພີ່ນ້ອງເນາະ ທ່ານ ານຜູ້ຊົມເນາະ ຄືວ່າຕອນນີ້ບ່າວບຸນນຳກໍໄດ້ຊື້ ກຽມນ້ຳເນາະ ນ້ຳໜຶ່ງ ແລ້ວກໍປາພີ່ນ້ອງ ປີ້ງປາເນາະ ໜຶ່ງ ແລ້ວກໍເຂົ້າ 5 ຂີດພີ່ນ້ອງ ອີ່ມແລ້ວຕິ 5 ຂີດຜູ້ດຽວນີ້. ກໍຖືວ່າຈະໄປໃຫ້ພີ່ນ້ອງເອີຍເນາະ ຖືກຢູ່ 42,000 ກີບພີ່ນ້ອງເອີຍເນາະ ປະຢັດອັນນັ້ນກໍໄດ້. ໂອ້ ອັນນັ້ນກໍແມ່ນຢາຂອງຕໍ່ນ້ອຍ ມື້ແລງຈະໄດ້ກັບມາພີ້ ເພາະວ່າໄດ້ມາເອົາຢາໃຫ້ຕໍ່ນ້ອຍກິນພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງ ເດີນທາງ ໂອ້ຍ ດີໃຈ ຢ່າງໜ້ອຍເຮົາກໍຮູ້ວ່າແມ່ເຖົ້າແພດເຮົາບໍ່ໄປໃສປະເຮົາແລ້ວ. ແທ້ຈິງເພິ່ນກໍຄິດຮອດໝາກມ່ວງເນາະ ເພິ່ນກິນໝາກມ່ວງແລ້ວເພິ່ນກໍກັບມາພີ່ນ້ອງເອີຍ. ແລະສຳຄັນຍິ່ງໄປກວ່ານັ້ນກໍຄື ເພິ່ນບໍ່ ອັນນີ້ມີລາງລາວໄທ ແມ່ນຫຍັງລາວໄທ ຂົນສົ່ງເດ້ນີ້ເນາະ. ກໍຖືວ່າບໍ່ຍອມກິນຂອງກິນຜູ້ໃດໃຫ້ເລີຍພີ່ນ້ອງເອີຍ ເຖິງວ່າຢາກຊິລົ້ມຊິຕາຍເພິ່ນກໍບໍ່ກິນ. ແລ້ວບ່າວບຸນນຳເຂົ້າໄປເດີ ເພິ່ນຊິໃຫ້ກິນບໍ່ ເພິ່ນຊິກິນນຳບໍ່ພີ່ນ້ອງເອີຍເນາະ. ຈັ່ງຊັ້ນພີ່ນ້ອງ ເດີນທາງພົບກັນຕອນຕໍ່ໄປ. ພີ່ນ້ອງ ແລະແລ້ວເຮົາກໍໄດ້ເດີນທາງມາຮອດບ້ານເຜົ່າຕົງເຫຼືອງພີ່ນ້ອງເອີຍເນາະ. ໄປຕາມແມ່ຕູ້ເຮົາ ຂອບໃຈແມ່ຕູ້ທີ່ບໍ່ປະບໍ່ຖິ້ມ ເປັນນຳເອົາຂີ້ດິນມາໄວ້ແທ້ພີ່ນ້ອງເອີຍເນາະ. ຕໍ່ໄປນີ້ຜູ້ເຖົ້າຜູ້ແກ່ນີ້ຊິຂຶ້ນຮອດໝົດເນາະ ຊິໄດ້ມາພີ້ແຫຼະໝົດພີ່ນ້ອງເອີຍ ແຕ່ໃຊ້ເວລາເນາະ. ທຸກຄົນເຈົ້າຢູ່ນີ້ແຫຼະ ເປັນບ້ານຂອງເຂົາເຈົ້າເນາະ ແຕ່ວ່າຕອນນີ້ເຂົາເຈົ້າຍັງມົວເມົາກັບສິ່ງເສບຕິດ ໂດຍສະເພາະຄືເຫຼົ້າເນາະ ພີ່ນ້ອງເອີຍເນາະ ຕິດເຫຼົ້າຕິດຢາກັນໄປ. ມີມື້ໜຶ່ງຂ້າງໜ້າເຂົາຈະອາດຈະປ່ຽນແປງໄດ້ ປ່ຽນແປງບໍ່ໄດ້ດອກພີ່ນ້ອງເອີຍເນາະ ແຕ່ວ່າມື້ໜຶ່ງທີ່ພວກເຂົາອ່ອນແອ ໝົດແຮງ ດ້ວຍໂລກຊະລາແກ່ເຖົ້າ ຄືກັບແມ່ເຖົ້າມີ ຄືກັບແມ່ເຖົ້າແພດນີ້ ເຂົາຄົງຈະມາຫາເຮົາພີ່ນ້ອງເອີຍເນາະ. ຄ່ອຍອົດຄ່ອຍສູ້ໄປ. ຈັ່ງຊັ້ນແຫຼະພີ່ນ້ອງເອີຍ ພົບກັນ ເພາະມັນຈະລ້ຽວຂວາຂຶ້ນທາງເນາະ ບ່ອນທີ່ວ່າຂຶ້ນບ້ານເຮົາຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍເນາະ ມາຮອດຕອນນີ້ກໍສະວ່າມີລົດແລ້ວພີ່ນ້ອງເອີຍເນາະ. ບ່າວບຸນນຳຈະໃຫ້ເບິ່ງພີ່ນ້ອງເອີຍ ແຕ່ລະຄົນກໍໂທຫາແລ້ວ ເປັນຈັ່ງໃດ ຮອດໃສແລ້ວເນາະ. ເພິ່ນກໍເປັນຫ່ວງພີ່ນ້ອງເອີຍ. ອັນນີ້ຖືວ່າເຂົາເຈົ້າແຊັດມາ ດຽວບາງຄົນຊິຈະວ່າ ເຫັນບໍ່ ບຸນນຳມາຮັບເອົາປ້າແພດແດ່ເດີ ແນະ ຜູ້ທີໜຶ່ງເນາະ. ແລ້ວກໍຜູ້ທີສອງແນະ ສົ່ງມາ ມາຮັບເອົາແມ່ເຖົ້າແພດເດີ ເອົາບຸນນຳ ແນະ ເພິ່ນວ່າຫຼົງທາງ ບໍ່ຮູ້ທາງເມືອ ມານັ່ງຢູ່ນີ້ເດີ ມາຕາມທາງແລ້ວ ໄຟຟ້າແຮງສູງນີ້ນະ ມາທາງແຍກທາງເໜືອ ມາຫາທາງນາອຸ້ມນະ. ຜູ້ທີສອງ ອ້າຍແຝງນີ້ ອ້າຍແຝງໃນບ້ານເພິ່ນກໍໂທຫາ ບອກແມ່ເຖົ້າແພດແດ່ເດີເນາະ. ແລ້ວກໍມີຫຼາຍທ່ານເນາະ ນີ້ ອ້າຍມາຮັບເອົາແມ່ເຖົ້າແພດແດ່ເດີ ນີ້ ກໍມີຫຼາຍໆທ່ານພີ່ນ້ອງເອີຍເນາະ ກໍຖືວ່າເປັນຫ່ວງເປັນໃຍພີ່ນ້ອງເອີຍ. ຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ໄປ ບາດນີ້ ອັນນີ້ບໍ່ແມ່ນບ່າວບຸນນຳສ້າງລະຄອນເດີພີ່ນ້ອງເນາະ. ເວົ້ານີ້ເນາະ ເນາະ ບາງຄົນຈະ ເອີຍ ກຳກັບມືທອງ ຜູ້ກຳກັບມືທອງ ລະຄອນອີກແລ້ວ ຄອນເທັນອີກແລ້ວເນາະ. ອັນນີ້ຢາກໃຫ້ເຂົ້າໃຈວ່າເລື່ອງຈິງພີ່ນ້ອງເອີຍ ບ່າວບຸນນຳບໍ່ໄດ້ປັ້ນແຕ່ງເນາະ ທຸກຢ່າງແມ່ນຄວາມຈິງ. ນີ້ ຫຼັງຈາກຂຶ້ນມາຮອດນີ້ ໂອ້ ປາຍກະລົມພີ່ນ້ອງເອີຍ ເຮົາກໍລ້ຽວຂວາເຂົ້າໄປພີ່ນ້ອງເອີຍເນາະ. ລ້ຽວຂວາເຂົ້າໄປ. ໂອ້ຍ ແມ່ຕູ້ເອີຍ ຂອບໃຈດີໃຈພີ່ນ້ອງເອີຍ ທີ່ແມ່ຕູ້ເຮົາມາຫາເຮົາເນາະ. ບ່າວບຸນນຳຄິດວ່າຊິບໍ່ເຫັນເພິ່ນອີກແລ້ວເດ້ ວ່າຄິດວ່າຊິໄປເປັນປີສອງປີ ຫຼືວ່າລອດກັບມາ ຫຼືບໍ່ລອດ ຄິດໄປສຸດເຊື່ອແລ້ວພີ່ນ້ອງເອີຍ ສຸແນວເນາະ. ອັນນີ້ຄືເສັ້ນທາງເກົ່າ ດີເນາະ ຢ່າງໜ້ອຍເພິ່ນກໍຮູ້ທາງແລ້ວພີ່ນ້ອງເອີຍ. ຄັນມາຕົກເຂດນີ້ນີ້ບໍ່ຢ້ານເນາະ ຖ້າເປັນເຜົ່າຕອງເຫຼືອງນີ້ ທຸກຄົນນີ້ຕິດຕາມບ່າວບຸນນຳເນາະ ເປັນ FC ຂອງບ່າວບຸນນຳ ເຂົາຈະສົ່ງຂ່າວມາບອກໝົດພີ່ນ້ອງເອີຍເນາະ. ຄິດຮອດເສັ້ນທາງເສັ້ນນີ້ ຄິດຮອດບ່າວນູນພີ່ນ້ອງເອີຍເນາະ. ແຕ່ມື້ນີ້ກໍບໍ່ມີບ່າວນູນໃຫ້ໄດ້ຊື່ນຊົມແບບຄືຕອນນັ້ນພີ່ນ້ອງເອີຍ. ມາບ້ານກໍບໍ່ແວ່ ລິບພຸ້ນລິບພີ້ ກໍບໍ່ເປັນຫຍັງ ບ່າວບຸນນຳກໍບໍ່ໄດ້ຕາມຫາ ແລະ ຮູ້ວ່າເຂົາເຈົ້າຢູ່ດີມີແຮງກໍດີໃຈນຳເນາະ. ແນ່ ນີ້ເສັ້ນເກົ່າພີ່ນ້ອງເອີຍເນາະ. ອັນນີ້ເປັນເສັ້ນໃໝ່ ເສັ້ນທີ່ເຄີຍໄປຢູ່ພີ່ນ້ອງເອີຍເນາະ. ລາວລັດອອກໄປທາງໃດພຸ້ນນະ ມາແຕ່ພຸ້ນ ໂຄ້ງມາແບບນີ້ ເບິ່ງຢູ່ແຄມທາງ ພີ່ນ້ອງ ເຂົາເຈົ້າວ່າຢູ່ແຄມທາງເນາະ. ເຮີ້ຍ ອໍ ຢອກ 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 ຢອກ. ພູມໃຈສຸດພີ່ນ້ອງເອີຍ ເຕົ້ານ້ອຍກໍໄດ້ເຂົ້າໂຮງຮຽນ ແມ່ເຖົ້າແພດກໍກັບມາບ້ານ ຫານປຽບບໍ່ໄດ້ລະ ຈອມໃຈກໍໄດ້ຜົວ ອັນນັ້ນເດ້ ບໍ່ຢາກໃຫ້ເປັນ ແຕ່ຈຳເປັນແຫຼະພີ່ນ້ອງເອີຍ ເຂົາເຈົ້າເລືອກເອງເນາະ. ຖາມວ່າຢາກໃຫ້ມີບໍ່ ກໍຢາກໃຫ້ມີ ແຕ່ມັນບໍ່ເຖິງຍາມພີ່ນ້ອງເອີຍເນາະ ມັນບໍ່ເຖິງຍາມ ແຕ່ວ່າຖ້າເຂົາເຈົ້າຄິດວ່າເຂົາເຈົ້າເລືອກດີທີ່ສຸດ ແລ້ວກໍຈຳເປັນພີ່ນ້ອງເອີຍ ຕາມນ້ຳຕາມເນື້ອເນາະ. ບ່າວບຸນນຳກໍບໍ່ຊ່າງຊິວ່າ ຄັນວ່າຫ້າມບໍ່ໃຫ້ເອົາພີ່ນ້ອງ ໄຫ້ນ້ຳຕາໄຫຼພີ່ນ້ອງ ໂອ້ຍ ເປັນບາບເປັນກຳບໍ່ແນວນີ້ວ່າ ຂຶ້ນໄປຂຶ້ນມາກໍໄດ້. ຜູ້ໃດແຊັດມາເມື່ອກີ້ນີ້? ເຈົ້າ ສະບາຍດີອ້າຍ. ອັນນີ້ແມ່ນບໍລິສັດທ່ອງທ່ຽວພີ່ນ້ອງເອີຍເນາະ ແຊັດມາ. ນັ້ນຕິ ຄົນຫຼາຍໆຢູ່ຫັ້ນຕິ. ເອົ້າ ແມ່ນແລ້ວພຸ້ນພີ່ນ້ອງເອີຍ ແມ່ນແລ້ວເນາະ. ເບິ່ງເດີ ຊູມເບິ່ງກ່ອນເດີ ແມ່ນບໍ່? ເອີ ແມ່ນແລ້ວ ນີ້ແຫຼະ ຢູ່ແຄມທາງເດ້. ນີ້ແຫຼະ ອັນນີ້ຄືໜ້າແມ່ເຖົ້າມິດ ທີ່ບ່າວບຸນນຳມາຮັບເອົາສາວລີ ບ່າວໂນນ ຕອນນັ້ນທີ່ວ່າທາງຂັ້ນເທິງລົງມາມອບເຄື່ອງໃຫ້ເນາະ ພີ່ນ້ອງເນາະ. ເຕັມ ພໍດີມາພົບເຂົາເຈົ້າໃສ່ກາ ພີ່ນ້ອງເອີຍເນາະ. ອັນນີ້ບໍ່ແມ່ນເນາະ. ອອກມາໄດ້ຈັ່ງໃດເນາະ ພຸ້ນ ບັກໄກໆນີ້ພີ່ນ້ອງ. ຈິງໆ ລາວກໍຕ້ອງໄປໄດ້ນຳພວກ ແລ້ວລາວກໍຊິຊອກ ທາງກັບ ກັບມາແລ້ວລາວບໍ່ຈື່ທາງ. ແມ່ນ ກໍບໍ່ແມ່ນວ່າລາວຊິໜີໄປປ່າໄປຫຍັງ ລາວອອກ ແມ່ນ. ໂອ້ຍ ຄັນລາວຄິດວ່າລາວຊິໜີແລ້ວ ລາວບໍ່ມາແລ້ວ ຄິດແລ້ວລາວກໍໜີໄປພຸ້ນແຫຼະ. ອັນນີ້ສະແດງວ່າລາວຍັງຢາກກັບມາ ຄິດຮອດພວກເຮົາ. ນັ່ງກອດຂອງເຂົາ. ເອີ ເຫັນແລ້ວ ໂອ້ຍ ພີ່ນ້ອງເອີຍເນາະ ດີໃຈເດ້ເນາະ. ດີໃຈ ດີໃຈ ແມ່ນແທ້ໆ ພີ່ນ້ອງເອີຍ ຄົນເຮົາແທ້ໆ. ອ້າຍບຸນມີ ລົງ ອ້າຍບຸນມີ ລົງ ເອົາເຂົ້າ ເອົາເຂົ້ານີ້ລະໄປກ່ອນ. ໃຫ້ນ້ອງນົກເປັນມືເປົ່າໃຫ້ພີ່ນ້ອງເອີຍ. ເຂົ້າຢ່າງໃດ? ສະບາຍດີ. ໂອ້ຍ ເປັນຈັ່ງໃດ? ໂອ້ ມາທັນລະ. ເອົາ ເອົາ ງານກິນກໍບໍ່ກິນ ມີແຕ່ເຂົ້າອັນເຢັນຢູ່ຂອງລາວ. ໂອ້ ພໍກິນແລ້ວບໍ່ກິນ ລົງປ່າ ແບບຄືວ່າມັນກໍບໍ່ລືມນະ ລົງປ່າ. ເອີ ຮະ ເຂົ້າ ເອີ ຮະ ເອົາ ບໍ່ເອົາ ເອົາ ກິນ ກິນ ນີ້ໆ ປ້ານີ້ ເອົາ ເອົາ ນີ້ໆ ກິນເຂົ້າກັບ ກິນເຂົ້າກ່ອນ ບໍ່ເປັນຫຍັງ ຍ່າງສັ່ນຫື່ນໆ ມາ ເອົາ ນີ້ ເອົາ ກິນ ເອົາ ລຸກທາງໜ້າພຸ້ນນະ ມານະ ລຸກທາງໃດ? ລຸກທາງໜ້າມາ. ໂອ້ ວ່າໄປພຸ້ນ ຮະ ໄປພຸ້ນ ມາ ມາພີ້ ບໍ່ຮູ້ທາງໄປບໍ່ ໄປຍ່າງໄປຕໍ່ ບໍ່ຮູ້. ຮະ ກິນ ມັນບໍ່ລືມ ລາວບໍ່ຊິລຳກິນກໍເອົາປາ ຄິດວ່າລາວເຂົາຕ້ອງຢາກກິນປາແຫຼະ ເອົາປີ້ງປາມາໃຫ້. ເອົາ ເຂົາກິນບໍ່ກິນ ບອກວ່າ ເອີ ຈູງມາ ມາຢູ່ນີ້ແຫຼະ ຍັງບໍ່ກິນເຂົ້າ. ເດັດຕາຍ ເຂົາບໍ່ລື່ນ. ນີ້ນ້ຳເດີ ນີ້ນ້ຳເດີ ເຮົາໃສ່ຢາເບື່ອນະ ດຽວເຂົາເຈົ້າບໍ່ລື່ນ. ເອົາເດີ ແຕ່ງມາ ເຊກາ ເຊກາ ເຂົາຈ້ອຍອີເຊກາ ຈ້ອຍ ຈ້ອຍຫວາ ໃສ່ໜ້ອຍໜຶ່ງ. ໂອ້ ສ້າງສາກາພີ່ນ້ອງເອີຍ ສ້າງສາກາ. ວ່າຄັນເຈົ້ານັ້ນມາ ຈະເອົາໄປສົ່ງນີ້. ກິນເດີ ກິນ ເບິ່ງໄດ້ຫຍັງແດ່ອັນນີ້ນະ. ໄປໃສ ໄປພຸ້ນ ໄປພຸ້ນລະມານີ້. ເບິ່ງ ລູກເບິ່ງແດ່ເດີ ເບິ່ງທ້ອງມັນມີຫຍັງຫັ້ນ ເບິ່ງພີ່ນ້ອງເອີຍ ຮະ ເພິ່ນວ່າ ນີ້ແຫຼະອັນຢາກກິນນະນີ້ ໝາກມ່ວງບານ. ຊິໄດ້ມີຫຍັງ ມີຫຍັງ ມີແຕ່ເຄື່ອງ. ເອົ້າ ກໍມີເຂົ້າສານກໍວ່າ ໄດ້ບັດ ມັນເຂົ້າອັນຈຸພົມໄດ້ຫັ້ນຊິ ເພາະມື້ນັ້ນເຂົາເຈົ້າມາປ່ຽວຫຼາຍ. ຕ້ອງມາລົດກ່ອນເນາະ ເພິ່ນກິນເຂົ້າອີ່ມໆກ່ອນ ຄ່ອຍເມືອ. ຂ້ອຍເລີຍພາກັນກິນກໍບໍ່ກິນ ວ່າເມື່ອຈະມາເອີຍເນາະ ໂອ້ຍ ອັນນັ້ນບໍ່ມາແນມ ບໍ່ມາລາລາບຣີ ໄດ້ອັນນຳມາສະນະກໍມາ ຂ້ອຍເຈົ້າກິນກໍບໍ່ກິນ ໄປຈຸງມາໃຫ້ໄປຍຳ ແບບວ່ານານ້ຳລຶ້ງນະ ນ້ຳລຶ້ງແລ້ວນາ ນາງໍ້. ຫຼາຍທາງ ຫຼາຍທາງແລ້ວລືມ ໄປທາງໃດກໍມີແຕ່ທາງເນາະ ຫຼາຍທາງ. ອັນ ໂອ້ ໂອ້ ເອົາໄປພຸ້ນມີຜູ້ບ່າວເອົາ ໂອ້ ທາງນັ້ນນະ. ຈຸງມານັ່ງນີ້ແລ້ວ ຫາເປັນຫຍັງບໍ່ກິນເຂົ້າ ເອົາເຂົ້າ ເອົາເຂົ້າໃຫ້ກິນ ບໍ່ກິນ ຢ້ານຕາຍ. ບໍ່ກິນນັ້ນແຫຼະຊິຕາຍ. ນາຍບ້ານມາໃຫ້ສອນລົດນຳນີ້ ນາຍບ້ານບໍ່ມີ. ເອີ້ນຂ້ອຍກວກເອົານາຍບ້ານ ໃຫ້ນາຍບ້ານເອົາລາວໄປສົ່ງນັ້ນກໍ ນາຍບ້ານກໍໂທ ນາຍບ້ານກໍໂທຫາ. ຂ້ອຍນະບອກລະ ບອກລາວ ບັດນີ້ໃຫ້ລາວຂຶ້ນລົດນຳນາຍບ້ານໄປ ລາວວ່າ ລາວຕອບບໍ່ຂຶ້ນລະ ຢ້ານຕົກຕາຍ. ຮູ້ຈັກເລີຍເນາະ. ໂອ້ ມາແງວບັກຫຼາຍເນາະ. ແມ່ນບໍ່? ແມ່ນ. ຕາປີຢູ່ນັ້ນ ບໍ່ກ້າຖາມເພິ່ນວ່າ ເກືອມອັນນີ້ ເກືອມດັນດຸມເລີ ອັນເກືອມດຸມເລີເລີ. ແນວຫຸ ໃຫ້ເຂົາແລ່ນ ດຸມແລ້ວ ກັນມັນຍັງມີຢູ່ສຸດທ້າຍ ຈຸເອັນ ໄປທາງຫຼວງ ຊອກຫາທາງຫຼວງແລ້ວບໍ່ເຫັນ ແທ້ເຕັງໄປປ່າ ໄປເຫັນທາງຫຼວງ ທາງຫຼວງຢູ່ບ້ານໂອ້. ຕາເຍະນົກຢາກວີນເນາະ ຕາເຍະ. ອາເຈີມລະຈັບກັບ ອາເຈີມລະຈັບກັບ. ອຶດມາ 3 ມື້ນະ ມາຢອກຊິ ຊິກະມະມັນບໍ່? ເມື່ອແຫຼະ ຫໍ່ເຂົ້າຢູ່ທົ່ງຫັ້ນບໍ່ແມ່ນຫໍ່ເຂົ້າເຢັນແຕ່ມື້ໃດຫັ້ນ. ເມື່ອແຫຼະ ຢອດຊິກິນີນີ້ແຫຼະ. ມາກິນກັບນ້ອງເນຍນີ້ ນີ້ໄປຜູ້ດຽວຈ່ອຍໝົດແລ້ວ. ຢ່າໄປບັດນີ້ເດີ ຢູ່ນີ້ ຢາກກິນໝາກມ່ວງແລ້ວບອກລູກ. ດຽວແມ່ ເລື່ອງຈະມາ ດຽວ. ອ່ະ ຂ້ຽວກິນເຂົ້າ ເຂົ້າຂ້ຽວກັບບ້ານເຮົາ ລັກລໍຢູ່. ເສື້ອສົ້ງ ມີເຂົ້າພ້ອມ ເຂົ້າຜູ້ດຽວຫະ. ໄປເກັບໝາກມ່ວງແລ້ວເຂົ້າໃຫ້ຢູ່ພຸ້ນ. ເຂົ້າພໍ່ບຸນໄທເຮົາແທ້ ເພາະມື້ວານ ມື້ກ່ອນ ມື້ກ່ອນ ເຂົາເຈົ້າ ພໍ່ບຸນໄທມາເອົາເຂົ້າ ເຂົ້າອັນບໍ່ເອົາກາເຟໃຫ້ເດີ. ແລ້ວເຫັນຈັກຄົນ ເຂົ້າອີວາດເຫັນບໍ່? ເຂົ້າອີວາດຢູ່ເທິງບໍ່? ອີວາດດີແລ້ວໄຂ່ນະ ອີວາດນະເຮັດໄຂ່ດີລະ. ລາວໄປບໍ່ເຫັນຕິ. ວ່າໄປທາງໄປຮອດຫັ້ນ ລາວໄປບ່ອນເກັບໝາກມ່ວງ ແລ້ວເຂົາເຫັນ ຕອນແມ່ນເຂົາເຫັນແລ້ວ ເຂົາເອົາເຂົ້າມາໃຫ້ລາວຢູ່ຕົງມ່ວງພີ້ ລາວບໍ່ໄປພົບເຂົາຢູ່ພີ້ຊັ້ນນະ. ບອກເຂົາ ແລ້ວເມື່ອໜ້າເມື່ອຕະກີ້ ໂອ້ ເປັນຫຍັງໜ້າເລັກ ຕະກີ້ຫັ້ນນະ. ສະເພາະອັນເກເວດ ເຕັນ ອີອານາເລໂລອີມູຍອມເມ. ອ່ະ ກິນອີ່ມໆ ນີ້ເຂົ້ານີ້ ພໍແລ້ວ ນະ ກິນນ້ຳບາດນີ້ນະ ອ່ະ ເອົາເບິ່ງ ບໍ່ເບື່ອດອກ ນ້ຳດື່ມກາໂຮຊາ ໄດ້ຫຼຽນຄຳລະດັບໂລກພຸ້ນນະ ນີ້ ພີ່ນ້ອງເອີຍເນາະ ອີ່ມແລ້ວເດີ ບໍ່ກິນຕື່ມ ມາກິນແຕ່ນ້ຳນະ ຂ້ອຍເອົາໃຫ້ກິນ ມາກິນແຕ່ນ້ຳ ເຂົາກິນບໍ່ ອ່ະ ແມ່ນໄວ້ພຸ້ນນະຫັ້ນ ບໍ່ ໂອ້ຍ ຊິກິນເທົ່າໃດ ຊິອີ່ມເທົ່ານັ້ນ ບໍ່ ກໍໄປມ້ຽນກິນພຸ້ນເດີ ໂອ້ ບໍ່ໄດ້ເດ້ ກິນອີ່ມເທົ່າໃດລະສ່ຳນັ້ນ ໄປເອົາໄວ້ແລ້ວໄປກິນຢູ່ບ້ານ ນະ ມານີ້ ໃສ່ຫົກມ້ຽນ ໄປ ອັນນີ້ຍົກຂຶ້ນລົດເນາະ ປີໜ້າໃຫ້ໄປເຂົ້າ 100 ປໍແຫຼະ ເອົາຕົງເລື່ອງມາຊ່ວຍເຂົາໃສ່ກາ ງາມເດີ ສົມມຸດວ່າລາວໃສ່ ລາວໃສ່ຕົ້ນໃດລາວໄປປູກ ລາວເມັດໃດອອກສະມິນບັກໂຕນເນາະ ປີໜ້ານີ້ ປີໜ້ານີ້ ປີໜ້ານີ້ມີຄ່າຂະໜາດລະໄປຈ້າງ ແມ່ໄອ້ໂສງນີ້ຊິຍາມເກົ່າຊິໄປເອົາມາໃສ່ ຄັນໄປຈ້າງມື້ລະ 200,000 ເຮົາໄປຈ້າງໄດ້ເນາະ ເບິ່ງຈັກອັນ ມື້ 500,000 ກໍໄດ້ເນາະ ເມັດໃດສ່ຳບັກໂຕນເດ້ ປ້າ ໃຫ້ມັນໃຫຍ່ຄືບັກໂຕນເດີ ໄປມານີ້ ໄປທາງຫຼວງເອົາເດ້ ບໍ່ ໃຫ້ມັນຂຶ້ນລົດແລ້ວ ລາວວ່າໄປທາງຫຼວງເອົາ ເຮີ້ຍ ເຮີ້ຍ ແມ່ເຖົ້າ ເອົາໃສ່ລົດ ເຊີນຄັບຫົວໜ້າ ໃຫ້ໄດ້ນີ້ ຢູ່ນີ້ນ້ອງເດີ ນີ້ມັນເປັນອັນຫຸ້ງແດງໆ ເອົາຂຶ້ນເລີຍ ຂຶ້ນໄດ້ບໍ່? ໃຫ້ຈັກອັກເດີບໍ່? ອັກດຸລະຍັກບໍ່? ໂອ້ ຂຶ້ນໄດ້ຢູ່ເນາະ ເກັ່ງຢູ່ ເດີ ຂອບໃຈໝົດທຸກຄົນເດີ ຂອບໃຈທີ່ໄດ້ສົ່ງຂ່າວສົ່ງງານເນາະ ຖືວ່າອັນນີ້ກໍເປັນການຮ່ວມໄມ້ຮ່ວມມືຈາກພີ່ນ້ອງເຮົາ ພີ່ນ້ອງເອີຍ ກໍຖືວ່າດີໃຈຫຼາຍເນາະ ຜູ້ໃດຢາກຂີ່ລົດນີ້ຂຶ້ນ ໂອ້ ໂດຍໆ ໄດ້ ມາ ຂຶ້ນມາເລີຍ ມາ ເພາະວ່າເພິ່ນກໍຊິໄປເອົາເຄື່ອງອັນທີ່ວ່າພວກເຮົາໄດ້ຮັບບໍລິຈາກພີ່ນ້ອງເນາະ ຈັ່ງຊັ້ນແຫຼະ ຖືວ່າບ້ານເຜົ່າຕົງເຫຼືອງເປັນຈຸດທີ່ບ່າວບຸນນຳຈະເປັນສະພານບຸນໃຫ້ທຸກຄົນພີ່ນ້ອງເນາະ ໄປ ໄປ ອ້າວ ສະບອກວ່າຈະໄດ້ຫົກບໍ່ ໄປໄດ້ ໂອ້ ອັນສະບອກຢອກຈະເປັນແລ້ວກໍສະຫຼົງໂງ່ ໄດ້ຢາກມາແລ້ວກໍມາ ກໍຖືວ່າໄດ້ກັບໄປສົ່ງອີກແລ້ວພີ່ນ້ອງ ພາໄປເອົາເຄື່ອງແລ້ວກໍພາໄປສົ່ງຕື່ມ ບໍ່ເປັນຫຍັງເນາະ ເພາະແນວໃດກໍຊິໄດ້ອອກໄປເບິ່ງເຮືອນຢູ່ແລ້ວ ໄປສົ່ງເອື້ອຍກ່ອນເດີ ໄປພີ່ນ້ອງເອີຍເນາະ ເດີນທາງໄປ ນ້ອງເອີຍ ດີໃຈ ດີໃຈ ຂອບໃຈ ຂອບໃຈເດີ ສຳລັບການທີ່ວ່າສົ່ງຂ່າວສົ່ງງານເນາະ ໄປ ພີ່ນ້ອງເອີຍ ດີໃຈ ດີໃຈ ສຳເລັດກັນ ໄປຮອດບ້ານຮອດເຮືອນກັນ ພີ່ນ້ອງເອີຍ ບັດນີ້ເນາະ ໂອ້ຍ ດີໃຈ ດີໃຈ ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວນຳກໍຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ ຂອບຄຸນ ຂອບຄຸນທຸກທ່ານທີ່ເປັນຫ່ວງເປັນໃຍ ແລ້ວກໍໃຫ້ກຳລັງໃຈບ່າວບຸນນຳໃນການຊ່ວຍເຫຼືອ ການບອກຊີ້ທິດເຍືອງທາງ ເຫັນບໍ່ພີ່ນ້ອງ ທຸກຄົນເອົາເຂົ້າເອົານ້ຳໃຫ້ກິນບໍ່ຍອມກິນ ເພາະວ່າຢ້ານ ແລ້ວກະອີ່ຫຍັງຕ່າງນີ້ແຫຼະເນາະ ບ່າວບຸນນຳໃຫ້ກິນກໍແມ່ນຈຶ່ງກິນພີ່ນ້ອງ ອີ່ມ ແລ້ວກະກຽມເດີນທາງກັບບ້ານກັນເນາະ ຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ ເຂັ້ມແຂງພີ່ນ້ອງເອີຍ ລ່ຳລວຍ ລ່ຳລວຍເດີ ທີ່ໄດ້ເຂົ້າມາຮັບຊົມຄລິບວິດີໂອນີ້ ໂອ້ ແມ່ໝານກໍຊິຂຶ້ນນຳນະ ຂີ່ລົດຈັກໄປເນາະ ແນວໃດກໍແນວອີເອົາໄປໝູ່ນເບິ່ງລາວຄືອີຍາກເດ້ ຂຶ້ນມາເລີຍ ແມ່ໝານເຮົານີ້ເນາະ ອັນນີ້ກໍເປັນທ່ານໝໍເນາະ ເພິ່ນກໍໄດ້ສົ່ງຂ່າວສົ່ງຍານທຸກຢ່າງພີ່ນ້ອງເອີຍເນາະ ຈັ່ງຊັ້ນພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າສະບາຍດີ.